ເອີຍ ເປີດພາບມາອີກທີພີ້ເດີພີ່ນ້ອງເດີ. ຍັງຢູ່ເຮືອນນ້ອງຈັນທະນາ ນ້ອງພິນ ພີ່ນ້ອງເອີຍ. ຊິເຂົ້າມາຖາມຂ່າວ ຖາມຂ່າວທາງນ້ອງຈັນທະນາ ພີ່ນ້ອງເອີຍ. ໄດ້ບ້ານໃໝ່ ພີ່ນ້ອງເອີຍ ມື້ນີ້ ຫຼືວ່າຊິເຂົ້າມາຖາມ ຫຼັງທີ່ວ່າຂຶ້ນບ້ານໃໝ່ນະ ພີ່ນ້ອງເອີຍ. ຖາມອີ່ຫຍັງ ເອີ້ນວ່າຖາມການນອນຫຼັບຝັນດີຢູ່ບໍ່ ພີ່ນ້ອງເອີຍ. ຫຼັງຈາກທີ່ວ່າຂຶ້ນບ້ານໃໝ່ ເຮືອນໃໝ່ ພີ່ນ້ອງເອີຍ. ໂທ້ ຖືວ່າອັນທີ່ວ່າຈົບງາມ ພີ່ນ້ອງເອີຍ. ຈົບງາມ ຮົ່ມເຢັນ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ດຽວຊິເຂົ້າໄປຖາມ ກະຫັນໜ້າຫັນຕາມາທາງນີ້ກ່ອນ ຫັນໜ້າຫັນຕາມາທາງນີ້ເດີ ພີ່ນ້ອງເດີ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ຜົມຍາວ ພີ່ນ້ອງເອີຍ ບໍ່ໄດ້ຕັດຜົມ ມີແຕ່ອັບເດດທາງບ້ານນ້ອງຈັນທະນາ ບໍ່ໄດ້ຕັດຜົມຕັດຫຍັງເລີຍ ພີ່ນ້ອງເອີຍ. ມາກັບນ້ອງບຸດສະບາຄືເກົ່າ ແລ້ວກະທີມງານ ພີ່ນ້ອງເອີຍ ທາງອ້າຍບ່າວນົງແດ່ ແລ້ວກະບ່າວມິກ ແລ້ວກະເອື້ອຍໜູນາ ພີ່ນ້ອງເອີຍ. ເຂົ້າມາມື້ນີ້ຫັ້ນລະ ເຂົ້າມາບ້ານນ້ອງພິນນີ້ແຫຼະ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ ແຕ່ວ່າບ່າວສາຍກະຊິຖາມທາງນ້ອງຈັນທະນາ ພີ່ນ້ອງເອີຍ ຫຼັງທີ່ວ່ານອນບ້ານໃໝ່ວ່າ ນອນຫຼັບຝັນດີບໍ່ ຫຼືວ່າຝັນເຫັນເລກເຫັນເບີບໍ່ ພີ່ນ້ອງເອີຍ. ດຽວຊິໄປຖາມທາງນ້ອງຈັນທະນາ ໃຫ້ນ້ອງບຸດສະບາສອບຖາມ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ໄປ ດຽວເຂົ້າໄປຫາທາງນ້ອງເພິ່ນເລີຍ ພີ່ນ້ອງ ໄປ ເຂົ້າໄປຫາທາງນ້ອງເພິ່ນ ພີ່ນ້ອງເອີຍ. ໄປ ພີ່ນ້ອງ ເຂົ້າໄປຖາມຂ່າວຖາມຂ່າວຫັ້ນແຫຼະ ພີ່ນ້ອງເອີຍ. ໄປ ພີ່ນ້ອງ ໂທ້ ລົດຖີບ ມີລົດຖີບ ມີຕຽງນັ່ງ ສະບາຍດີເດີ ສະບາຍດີນ້ອງບຸດສະບາ ນ້ອງຈັນທະນາ ພີ່ນ້ອງເອີຍ. ສະບາຍດີປ້າລຸງ FC ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍສະຫວັດດີ ສະບາຍດີນ້ອງບຸດສະບາ ນ້ອງຈັນທະນາ. ໂອ້ ສະບາຍດີປ້າລຸງ. ຫ້ວຍ ແມ່ນຫຍັງຖືເລີຍ? ກະແຈ. ກຸນແຈ ກຸນແຈຫຍັງ? ກຸນແຈຫ້ອງ. ກຸນແຈຫ້ອງ. ໂດຍ. ໂອ້ ມີກຸນແຈຫ້ອງອີກ. ພານ້ອງບຸດສະບາຂຶ້ນໄປເບິ່ງເບິ່ງ. ໄປ ພານ້ອງບຸດສະບາຂຶ້ນໄປເບິ່ງຫ້ອງໃໝ່ ວ່າເປັນຈັ່ງໃດ. ໂອ້ ໄປ ນ້ອງບຸດສະບາ ຂຶ້ນໄປເບິ່ງຫ້ອງໃໝ່ນ້ອງຈັນທະນາ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງ ສະບາຍດີເດີ. ມາຢ້ຽມຢາມນ້ອງຈັນທະນາອີກບໍ່? ເຂົ້າມາເບິ່ງນ້ອງຈັນທະນາຫ້ອງໃໝ່. ມ້ຽນລະບົບລະບຽບຢູ່ບໍ່ຫ້ອງ? ບໍ່ວ່າຊິເປັນຕຸມຸບຕິມິບບໍ່ໄດ້ເດ້. ໄປເບິ່ງ. ໄປ ໄປ ພີ່ນ້ອງ ໃຫ້ນ້ອງບຸດສະບາຂຶ້ນໄປເບິ່ງ. ເບິ່ງທາງບ້ານໃໝ່ນ້ອງຈັນທະນາ ພີ່ນ້ອງເອີຍ. ສຳເລັດເສັດສິ້ນບາດນີ້ ປ້າໂທ້ ໃສຫ້ອງນ້ອງ? ພາໄປເບິ່ງຫ້ອງຕົວເອງກັນເດ້. ມ້ຽນລະບົບລະບຽບຢູ່ບໍ່? ບໍ່ໄດ້ຍ່ຽວໃສ່ບ່ອນໃສ່ຫຍັງບໍ່? ພັບລະບຽບບໍ່? ໂອ້ ໂທ້ ພີ່ນ້ອງເອີຍ ເບິ່ງສ່ຳນີ້ແຫຼະ ວ່າເຂົ້າໄປໄດ້ດອກ. ວ່ານ້ອງ ຫ້ອງນ້ອງເພິ່ນ ໂຕນີ້ຫ້ອງນ້ອງເອງບໍ່? ໂດຍ. ນ້ອງນອນຈັກຄົນ? ສີ່ ສີ່ຄົນ. ໂດຍ. ໂອ້ ນອນກັບແມ່. ອໍ ນີ້ເດ້ ບໍ່ທັນນອນຫ້ອງນີ້ບໍ່? ບໍ່. ເອົ້າ ຫ້ອງນີ້ ມີຫຍັງປະຢູ່ນີ້ຊັ້ນ? ເຄື່ອງ ມັນເຄື່ອງ. ໃສ ເຄື່ອງຫຼາຍບໍ່? ບໍ່ ຄືວ່າຄັດໄວ້ເລີຍຢູ່. ເດ້ກະແຈ. ຮະ? ເດ້ກະແຈຢູ່ຂ້ອຍ. ເປີດເບິ່ງເບິ່ງ. ຖືວ່ານອນໃນຫັ້ນເລີຍສີ່ຄົນຫ້ອງດຽວ. ໂດຍ. ແຕ່ຫ້ອງນີ້ບໍ່ທັນແຍກ ເພາະວ່ານ້ອງເພິ່ນຍັງນ້ອຍ ນອນຄົນດຽວກະຢ້ານເດ້ພີ່ນ້ອງເອີຍ. ນ້ອງຈັນທະນາເນາະ ໄດ້ບໍ່? ຖືຢູ່ບໍ່? ບໍ່ຖືເດ້. ນີ້ ປ່ຽນບໍ່ຖືກບໍ່ຈັກ. ຫຼືກະແຈມີພວງດຽວນີ້ບໍ່? ສອງພວງ. ບໍ່ແມ່ນລະ ມີແຕ່ຫ້ອງນ້ອງອັນນັ້ນແຫຼະຊັ້ນ. ຢ້ານແຫຼະ ບໍ່ໄຄດອກປະ. ເບິ່ງ ກໍລົງໄປເປີດກະແຈ. ໂອ້ຍ ຖືວ່າສຳເລັດ ນ້ອງຈັນທະນາຮະ. ບັນທຶກຕົວນັ້ນ. ໂດຍ. ຫ້ອງນີ້ເກັບເຄື່ອງ. ຫ້ອງນີ້ກະແຈຢູ່ກະທົງສູງຫຼານ. ໄປ ຂຶ້ນມານັ່ງມາຫຼິ້ນພີ່ນ້ອງເອີຍ ມາຢ້ຽມຢາມທາງນ້ອງຈັນທະນາ ບໍ່ມີຫຍັງມາຝາກມາຕ້ອນພີ່ນ້ອງເອີຍ. ມາ ນັ່ງຖາມຂ່າວ ຖາມຂ່າວ ໃຫ້ນ້ອງສະບາຖາມແລ້ວບັດນີ້. ຖາມຂ່າວນອນຫຼັບ ຫຼືວ່າອີສັງ ເອີ້ນວ່າ ຖາມອີສັງ ຖາມຄວາມຝັນແຫຼະ ສ່ວນຫຼາຍກໍພີ່ນ້ອງເອີຍ ນອນຫຼັບຝັນດີ ບໍ່ໄດ້ເຈັບບໍ່ໄດ້ໄຂ້ບັດນີ້ເນາະ. ໂດຍ. ສະບາຍດີບໍ່? ໂດຍ. ຖືວ່າສະບາຍດີ ກິນເຂົ້າແຊບນອນຫຼັບບໍ່? ໂດຍ. ສະບາຍແລ້ວບັດນີ້ເນາະ. ໂດຍ. ມີເຮືອນຢູ່ບໍ່ພຽງຄົນແລ້ວເນາະ. ຕັ້ງແຕ່ໄດ້ເຮືອນໃໝ່ ນ້ອງຈັນທະນາເພິ່ນກະຮູ້ສຶກສະອາດສະອ້າງດີເດ້ບັດນີ້. ແມ່ນ. ຮູ້ສຶກວ່າຍິ້ມແຍ້ມ ທຸກມື້. ຍິ້ມແຍ້ມແຈ່ມໃສ. ຍາມເຊົ້າກໍອາບແມ່ນບໍ່? ໂດຍ. ຍາມເຊົ້າກໍອາບ ຍາມແລງກໍອາບ. ຮູ້ສຶກຍິ້ມແຍ້ມແຈ່ມໃສດີ ພີ່ນ້ອງ. ດີແລ້ວບັດນີ້ ມີແຕ່ເຮັດວຽກເຮັດງານ ຕັ້ງໃຈຮຽນ. ຈັກໜ້ອຍກໍເປີດຮຽນແລ້ວ ບໍ່ດົນດອກພີ່ນ້ອງ ເດືອນ 9 ນີ້ກໍເດືອນ 6 ເດືອນ 7 ເດືອນ 8 9 ຖືວ່າຍັງ 2 ເດືອນ. ຍັງອີກເວລາ 2 ເດືອນກໍເຂົ້າຮຽນ. ບັດນີ້ຮຽນ ປ.ຫຍັງ? ປ.4. ປ.4. ໂດຍ. ປີນີ້ນ້ອງຮຽນ ປ.4 ແມ່ນບໍ່? ຫ້ອງຫຍັງນ້ອງຮຽນ? ປ.5. ປີນີ້ເຂົ້າ ປ.5. ປີໂຕນ້ອງສຽງ ອັນນັ້ນ ເດືອນໂຕນ້ອງຈົບນີ້ ປ.ຫຍັງຮຽນ? ປ.4 ເນາະ. ປີໂຕນ້ອງຮຽນ ໂຕນ້ອງເສັງແຫຼະ ອັນນີ້ຫວ່າງຢານີ້ ຫວ່າງເດືອນ 5 ໂດຍ ປ.4 ເນາະ. ໂດຍ. ປີນີ້ກະ ປີໜ້ານີ້ກະ ປ.5 ຂຶ້ນຢູ່ບໍ່? ບໍ່ຮູ້ ບໍ່ທັນໄປເບິ່ງ. ເພິ່ນເບິ່ງ ຖືວ່າ ຂຶ້ນນະ ແລ້ວກໍໄດ້ຂຶ້ນ ເພາະວ່າໂຮງຮຽນເຮົາກະເພິ່ນບໍ່ສູ່ໄດ້ແຈ້ງ ມີແຕ່ວ່າເວລາຈົດຊື່ເນາະ ແຈ້ງເນາະ. ຈົດຊື່ມັນກະຊິແຈ້ງ ແຈ້ງອັນນັ້ນແຫຼະ ແຈ້ງນັກຮຽນເວລາໄປຈົດ ແຈ້ງໃຫ້ພໍ່ແມ່ຜູ້ປົກຄອງເນາະ. ຄືໄດ້ຍິນວ່ານ້ອງວ່າຊິຮຽນຈົບແຕ່ ປ.5 ບໍ? ໂດຍ. ຊິໄປຮຽນໃສຕໍ່? ຊົນເຜົ່າ. ຮຽນຊົນເຜົ່າ. ໂດຍ. ຫຼືວ່າຊົນເຜົ່ານີ້ມັນເປັນແບບທີ່ວ່າສະເພາະເຜົ່ານ້ອງບໍ່ ເຂົາໃຫ້ຮຽນ ຫຼືວ່າຮຽນໝົດເລີຍ? ບໍ່ແມ່ນແບບນັ້ນ. ແບບໃດ? ເປັນໂຮງຮຽນຊົນເຜົ່າຢູ່ແຂວງຫັ້ນເດ້ ຢູ່ເຊກອງ. ໂອ້ ຖືວ່າອາຍຸໃຜຈົບ ປ.5 ແລ້ວໄປຮຽນໄດ້ເບິດ? ມັນຕ້ອງມີຜູ້ດຶງໄປຈັ່ງໄປໄດ້. ເຮົາຕ້ອງມີທຶນ. ຄືນ້ອງຈັນທະນານີ້ມີທຶນ ເຮົາວ່າຈົບຫ້ອງ ປ.5 ໄປຕໍ່ຢູ່ພຸ້ນ ມ.1 ມີເງິນເດືອນກິນ ເຂົ້າຟຣີ ຫ້ອງຢູ່ຟຣີ. ແນວນັ້ນ. ໂດຍ. ຫຼືວ່າຂອງນ້ອງນີ້ແນວໃດ ໃຜພາໄປແນວໃດ? ອາຈານ. ຮະ? ອາຈານ. ອາຈານບອກໃຫ້ໄປ. ແມ່ນ. ໂອ້ ຖືວ່າມີຕົ້ນທຶນແບບ ທຶນ ພໍ່ບໍ່ມີປານນັ້ນເນາະ. ຕົວແນວນັ້ນບໍ່ ຕົ້ນທຶນແບບໃດ? ມັນທຶນສຳລັບຄົນທຸກຍາກ ໄປຮຽນຊົນເຜົ່າ ມີເງິນເດືອນກິນ. ອໍ ກໍຄືວ່າຕົ້ນທຶນທີ່ວ່າຜູ້ທຸກຍາກ ແມ່ນບໍ່? ແມ່ນ. ໂອ້ ເຂົ້າໃຈແລ້ວ. ເພາະວ່າເຮົາມີພີ່ນ້ອງ ເຮົາມີພີ່ນ້ອງແບບເຮົາມັນຂາດເຂີນທຸກຢ່າງເນາະ ບໍ່ມີແນວຊິໃຊ້ ບໍ່ມີອີ່ຫຍັງຫັ້ນນະ. ເຂົາກໍບໍ່ມີທຶນມາ ເຂົາກໍຊິເອີ້ນເຮົາໄປແບບຊັ້ນ. ຖືວ່າເຂົາຊິເອີ້ນເຮົາໄປ ວ່າ ຖືວ່າເຮືອນນ້ອງຈັນທະນານີ້ຜູ້ທຸກຍາກ ແຕ່ວ່ານ້ອງຢາກຕັ້ງໃຈຮຽນເນາະ. ໂດຍ. ຖືວ່າໄປນອນພຸ້ນເລີຍບໍ່ ໄປຮຽນ? ໄປນອນພຸ້ນ. ໂດຍ. ນອນນຳເຂົາ ເຂົາລ້ຽງເຮົາໝົດເນາະ. ແມ່ນ. ໂດຍ. ອໍ ວ່າແຕ່ເຮົາຟັງຄວາມເຂົາ ລ້ຽງເຂົາສາມຄາບ. ກໍດີແລ້ວນັ້ນນະ ມີເງິນເດືອນໃຫ້ອີກ. ຖືວ່າດີແລ້ວ. ເດືອນກະ ຊື່ເດືອນ ເດືອນເທົ່າ ໄດ້ຍິນເຂົາວ່າເດືອນລະ 600,000 ຕອນນັ້ນ ດຽວນີ້ບໍ່ຮູ້. ໝູ່ຂ້ອຍວ່າຢູ່ຫັ້ນນະ ຢູ່ຫັ້ນມີຜີ ຂ້ອຍຫັ້ນຢ້ານ. ມັນບໍ່ມີດອກ ເພິ່ນກໍຊິມີຜູ້ໃຫຍ່ເພິ່ນໃຫ້ເບິ່ງ ແຕ່ວ່າຜີມັນກໍມີ ຊິວ່າບໍ່ມີກໍມີ ແຕ່ວ່າເປັນຕາມທີ່ວ່າ ມັນກະຄືທີ່ວ່າແຫຼະ ຜີມັນກໍມີທຸກບ່ອນ ຢູ່ເຮືອນເຮົາກໍມີ ແຕ່ມັນມີຜີດີ ຜີຮ້າຍ ຜີຊົ່ວແຫຼະ ແຕ່ວ່າບາງທີນ້ອງໄປມັນກໍບໍ່ມີກໍມີ ບາງທີນັ້ນມັນເປັນ. ແມ່ນເຮົາໄປປຶບກໍມົວເຫັນຜີ ເຮົາກໍຊິຢ້ານ ມັນກໍບໍ່ມີນະ ກໍລອງໄປເບິ່ງ. ໝູ່ນ້ອງໄປແລ້ວບໍ່? ໝູ່ນ້ອງໄດ້ໄປແລ້ວບໍ່? ຍັງ. ຍັງ. ເອື້ອຍເພິ່ນໄປຮຽນຢູ່ຫັ້ນ. ໂອ້ ຖືວ່າໝູ່ນ້ອງນີ້ ນ້ອງຊິໄປກັບໝູ່ເລີຍບໍ່ ຫຼືວ່າໄປຈັກຄົນ? ສະເພາະບ້ານນ້ອງ ຈັກຄົນໄດ້ໄປ? ສະເພາະໃນຫ້ອງນ້ອງ ຈັກຄົນໄປໃນຫ້ອງນ້ອງ? ບໍ່ຮູ້ ເຂົາກໍບໍ່ໄດ້ແຈ້ງເດ້. ເຂົາບໍ່ແຈ້ງບໍ່? ກໍມີຄົນ ມັນຊິໄປຮຽນ ມີແລ້ວເນາະ. ໂດຍ. ແຕ່ນີ້ນະ ເຂົາແຈ້ງລ່ວງໜ້າແລ້ວ ເພາະວ່າເພິ່ນນີ້ເປັນຄອບຄົວທີ່ທຸກຍາກຂາດເຂີນ ອາຈານເພິ່ນກໍເຫັນກໍອີ່ຕົນສົງສານ. ແບບນ້ອງກໍຕອນນ້ອງຮຽນຫັ້ນໄດ້ທຶນ ແຕ່ວ່າເປັນທຶນເຄື່ອງ ບໍ່ແມ່ນທຶນໄປຮຽນຢູ່ຊົນເຜົ່າ ທຶນແບບເພິ່ນຊ່ອຍ ຄືອັນນັ້ນມາຮອດປະມານກາງປີນີ້ແຫຼະ ອາຈານກໍຊິເອີ້ນໄປ ໃຫ້ໄປເອົາ ມີສິ້ນສອງຜືນ ເສື້ອສອງ ເສື້ອກໍສອງໂຕ ແລ້ວກໍມີປຶ້ມ ບິກ ສໍ ເກີບ ກະທົງ ຊິຈ່າຍໃຫ້. ແມ່ນໆ ເພາະວ່າແຕ່ລະໂຮງຮຽນ ຖ້າສົມມຸດວ່າບໍ່ມີຜູ້ຄ້ຳນີ້ ເພິ່ນຈະແຈກນະ. ໂດຍ. ແຈກກໍບໍ່ຫຼາຍດອກ. ຫຼາຍ ມັນກໍຊິມີທຶນເຄື່ອງ ທຶນ ປຶ້ມ ເງິນ ອີ່ຫຍັງຫັ້ນແຫຼະ ແລ້ວກໍທຶນໄປຮຽນຢູ່ຊົນເຜົ່າ ແຕ່ຄືນ້ອງໄດ້ແຕ່ທຶນເຄື່ອງ ພໍດີ 3 ປີກໍໄດ້ແຕ່ທຶນເຄື່ອງ ແຕ່ເຮົາມັນກໍຕ້ອງໃຊ້ເງິນ ກໍເລີຍວ່າໄດ້ອອກ. ຮຽນຢູ່ພຸ້ນນີ້ ເພິ່ນກໍໄດ້ບອກວ່າຮຽນວິຊາແບບ ມ.1 ເດີເນາະ. ແມ່ນ ຮຽນວິຊາແບບນັ້ນ ສອນແບບປົກກະຕິນີ້ແຫຼະ. ອໍ ສອນແບບປົກກະຕິເລີຍ ແບບ ມ.1 ເລີຍ ມີແຕ່ ທໍ່ແຕ່ແບບໂຮງຮຽນຊົນເຜົ່າ ຫາກມີເງິນເດືອນສ່ຳນັ້ນເນາະ. ແມ່ນ ເຂົາເອີ້ນວ່າໂຮງຮຽນຊົນເຜົ່າ. ຖືວ່າໄດ້ຢູ່ສ່ຳນັ້ນກະພໍໄດ້ ແຕ່ວ່າເຂົ້ານີ້ມັນກະລ້ຽງເນາະ. ລ້ຽງເລີຍ. ກໍຍັງດີ ເພາະນ້ອງຈັນທະນານີ້ກະ ທີ່ຊິຢູ່ນີ້ກະ ມັນຍາກເດ້ ມັນຍາກ ເພາະວ່ານ້ອງ ມ.1 ນີ້ມັນກະຊິໄດ້ໃຊ້ເງິນ ແມ່ນບໍ່? ໂດຍ. ມັນປຶ້ມນີ້ກໍຕ້ອງວິຊາລະຫົວ. ໂດຍ. ປຶ້ມກໍວິຊາລະຫົວ ບາງທີກໍແຕ່ລະເດືອນ ແຕ່ລະທິດ ບາງທີມັນກໍຊິເກັບເງິນເດ້ ເພາະວ່າມັນເປັນຫ້ອງ ມ. ນີ້ ມັນກໍຊິເກັບເງິນ ມັນມີດອກ. ຈັ່ງໃດເກັບເງິນຊື້ເຈ້ຍ ອັນນັ້ນ ຂຽນ ຊື້ຄະນະຫ້ອງ ລູກຫ້ອງເນາະ. ມັນຊິມີເກັບເງິນ ໃນແຕ່ຄະນະໜ່ວຍ. ແຕ່ວ່າຄັນໄປນ້ອງໄປຮຽນຢູ່ຫັ້ນກໍບາງທີກໍຊິບໍ່ໄດ້ເກັບ ເພາະມັນແນວເນາະ. ບາງທີກໍເກັບຄືກັນ ເກັບ ແຕ່ທຸກເດືອນກໍຕ້ອງມີເງິນເດືອນ. ກໍຍັງດີຢູ່ ຍັງມີເງິນເດືອນ. ກໍບໍ່ແພງດອກເງິນເດືອນ ກໍແນວຕອນນັ້ນເຂົ້າໄປ ກໍສ່ຳ ຄັນວ່າໄທກໍສ່ຳ 1,100 ໃນເດືອນລະພັນ. ກໍຍັງດີທີ່ພວກເຮົາໄດ້ໄປ. ກໍຍັງດີເນາະ. ໄປຮຽນຢູ່ຫັ້ນມັນເປັນຮຽນ. ກິນເຂົ້າກັບຫຍັງມື້ນີ້? ມາແຕ່ໃສເນາະ? ໄປສົ່ງລູກເພິ່ນໄປ ໄປວຽງ. ໂດຍ. ເຮັດວຽກຢູ່ວຽງບໍ່? ໂດຍ. ໄດ້ຫຍັງກິນມື້ນີ້ຕອນເຊົ້າ? ໄປເກັບຜັກ. ເກັບຜັກ? ໂດຍ. ຜັກກູດບໍ? ໂດຍ. ຫາກິນອັນນັ້ນແຫຼະ ເພາະວ່າເຮືອນຊານບ້ານຊ່ອງກໍມີເດ້ ມີແຕ່ກິນເຂົ້າກິນນ້ຳ ແລ້ວກໍຫາເກັບຜັກເກັບຫຍ້າກິນໄປ ພີ່ນ້ອງເອີຍ. ມີຈັ່ງຊັ້ນແຫຼະ ພວກອ້າຍພວກຫຍັງ ພວກອ້າຍກໍບໍ່ມີຫຍັງມາຫຼິ້ນ ມາຫຼິ້ນມື້ນີ້ ແຈ້ງນ້ອງຈັນທະນາເລີຍ ເພາະວ່ານ້ອງຈັນທະນາຮູ້ແລ້ວບໍ່ ນ້ອງບຸດສະບາ ວ່າຊິໄປໃສ ຮູ້ແລ້ວບໍ່? ໄປໄທ. ນ້ອງບຸດສະບາບອກກ່ອນວ່າຈັກ ບອກແລ້ວບໍ່? ບອກຢູ່ ຫຼືວ່າ ໂອ້ ນ້ອງບອກແລ້ວ. ເພິ່ນກໍໄດ້ຍິນແລ້ວ ເຂົາກໍເວົ້າຢູ່ນີ້. ຍັງອີກບໍ່ດົນ ນ້ອງບຸດສະບາກະຊິໄດ້ໄປໄທ ນ້ອງຈັນທະນາກະຊິບໍ່ໄດ້ເຫັນແລ້ວບາດນີ້ ຄິດຮອດໃດ໋. ນ້ອງຈັນທະນາວ່າ ຕອນບ່າວຊາຍມາຄົນດຽວກໍຖາມແລ້ວ ນ້ອງບຸດສະບາໄປໃສຄືບໍ່ມາ? ເພາະວ່ານ້ອງຈັນທະນາວ່າ ປົກກະຕິແຫຼະ ຜູ້ຍິງເພິ່ນຊິຢາກຫຼິ້ນກັບຜູ້ຍິງຫັ້ນນະ ເພາະວ່າເດັກນ້ອຍ ມັນກະຖ້າມີແບບຜູ້ຍິງນີ້ເພິ່ນຢາກຫຼິ້ນນຳ ມັນມ່ວນ ຫຼືວ່າມັນມ່ວນແບບຄືທີ່ວ່າເຮົາແຫຼະ ເຮົາເປັນຜູ້ຍິງເຮົາກໍຢາກຫຼິ້ນນຳເອື້ອຍຜູ້ຍິງຫຍັງ ມັນກໍມ່ວນ ເຮົາປາກເຮົາຫຍັງ ແມ່ນບໍ່? ໂດຍ. ຖ້ານ້ອງບຸດສະບາໄປນີ້ຄິດຮອດບໍ່? ໂດຍ. ຄິດຮອດແຫຼະ ເພາະວ່າແນວນ້ອງບຸດສະບາກໍມາເລື້ອຍໆເນາະ. ໂດຍ. ມາຫານ້ອງຈັນທະນາຈົນເປັນເດືອນ. ແມ່ນ. ເຂົ້າມາຫານ້ອງຈັນທະນາເປັນເດືອນ. ມື້ນີ້ກະເປັນມື້ນ້ອງບຸດສະບາອຳລາພາຈາກ. ຍັງບໍ່ທັນຮອດ ແຕ່ວ່າຍັງບໍ່ທັນໄປ. ແຕ່ວ່າແຈ້ງເລີຍ ແຈ້ງໃຫ້ນ້ອງບຸດສະບາ ນ້ອງຈັນທະນາໄດ້ຮູ້ເລີຍ ແຕ່ວ່າຍັງບໍ່ທັນໄດ້ໄປ ອີກປະມານ 5-6 ມື້ບໍ? ປະມານນັ້ນ. ປະມານ 5-6 ມື້ ນ້ອງບຸດສະບາຊິໄປໄທ. ມັນປະແລ້ວ ບໍ່ເຫັນເລີຍແລ້ວບັດນີ້. ເຫັນແຕ່ບ່າວຊາຍຊິມາ ມາກໍຄືວ່າແຫຼະພີ່ນ້ອງເອີຍ ບ້ານມາບ້ານບໍ່ຫັ້ນແຫຼະ ເພາະວ່າກໍເຮັດນາແດ່ພີ່ນ້ອງເອີຍ ເພາະວ່າມັນກະ ນາກໍບໍ່ມີຄົນພີ່ນ້ອງເອີຍ. ນ້ອງບຸດສະບາກໍໄປໄທ ອາດຊິດົນແດ່ ເຮັດນາກໍແລ້ວ ກໍຊິແລ້ວ ຍາດເວລາແຫຼະພີ່ນ້ອງ ມາຖ່າຍຄລິບນຳແດ່ ກໍໄປເຮັດນານຳແດ່ ມາຢາມນ້ອງຈັນທະນາແດ່ພີ່ນ້ອງເອີຍ. ບໍ່ລືມເມື່ອຍຕິວ່າໄປໄທອີກແລ້ວ ຊິລືມບໍ່? ບໍ່ຮູ້. ຮະ? ບໍ່ຮູ້. ບໍ່ຮູ້. ເພາະວ່ານ້ອງບຸດສະບາໄປໄທ ຍັງບໍ່ຮູ້ມື້ໃດຊິໄດ້ມາເດ້. ແຕ່ວ່າບັດນ້ອງຈັນທະນາກະໄປຮຽນຊົນເຜົ່າ ກະຊິບໍ່ເຫັນກັນອີກ. ແມ່ນເນາະ. ມາແຕ່ໄທຊິມາຫາເດີ. ໂດຍ. ດຽວຊິລືມເດ້. ນ້ອງບຸດສະບາມາແຕ່ໄທ ບາງທີມີຂອງຝາກຂອງຕ້ອນນະບັດນີ້. ຢ່າຊິລືມເດ້. ບໍ່ຫຼາຍດອກ ຈັກໄດ້ຫຍັງຂອງຝາກ ສົມມຸດນ້ອງບຸດສະບາມາ ປັນນາ ມາແຕ່ໄທ. ບໍ່ຮູ້. ບໍ່ຮູ້. ຕາມແຕ່ນ້ອງບຸດສະບາຊື້ໃຫ້ເນາະ. ຢາກຊື້ເຄື່ອງງາມໆແຫຼະ ສ່ວນຫຼາຍກະ ຖ້າຜູ້ຍິງກະຊິມັກແບບງາມໆ. ຮູ້ແຕ່ມື້ໄປ ບໍ່ຮູ້ມື້ຊິມາ. ແຕ່ວ່າມື້ມານີ້ບໍ່ຮູ້ ຈັກຊິມາ ເພາະວ່າບາງທີໄປເດືອນໜຶ່ງ ບາງທີເດືອນໜຶ່ງກໍມາ ກໍບໍ່ຮູ້ນະ. ຮັບກັບຄັນຮູ້ເທົ່ານັ້ນ. ສະບາຍດີເດີແມ່. ສະບາຍດີເດີ. ມາຫຼິ້ນນຳນ້ອງຈັນທະນາ. ບໍ່ມີຫຍັງມາຝາກມາຕ້ອນ. ເປັນຫຍັງ. ກະແຈ້ງອື່ນ. ຕິ ບໍ່ມີຕິ ອັນນີ້ ເອົານ້ຳມາໃຫ້ບໍ່? ໃຫ້ອ້າຍຊາຍ ແລ້ວກໍໃຫ້ເອງຊາຍ ເອົາໃຫ້ ຜູ້ນ້ອຍໆເນາະ ຜູ້ຫຼ້າຊ້ຳ. ໂຕນລົງຕຽງກໍລົງຢູ່ໃນ ປົກກະຕິແລ້ວຍັງນ້ອຍຂີ້ດື້ລະ. ພໍດີກຳລັງດື້ນະສ່ຳນີ້. ບໍ່ໃຫ້ໃດ. ເອົາແນວນັ້ນບໍ່ໃຫ້ນະ. ຂອບໃຈ ຂອບໃຈ. ເອົ້າ ພີ່ນ້ອງເອີຍ ກະຄລິບນີ້ກະຊິຈົບຄລິບໄວ້ພຽງເທົ່ານີ້ພີ່ນ້ອງເອີຍ ເພາະວ່າມາຫຼິ້ນມາທ່ຽວນຳນ້ອງຈັນທະນາ ເພາະວ່າບໍ່ໄດ້ມາ 2 ວັນ 3 ວັນພີ່ນ້ອງເອີຍ. ມາຖາມຄວາມຮູ້ສຶກຫຼັງຈາກຂຶ້ນບ້ານໃໝ່ເນາະ. ໂດຍ ຖາມຄວາມຮູ້ສຶກຫຼັງຈາກຂຶ້ນບ້ານໃໝ່ຫັ້ນແຫຼະພີ່ນ້ອງ. ນອນຫຼັບຝັນດີເນາະ. ໂດຍ. ຖືວ່າບໍ່ໄດ້ຝັນຫຍັງ. ບໍ່ ບໍ່ໄດ້ຝັນເຫັນເລກເຫັນເບີ ບໍ່ໄດ້ຝັນວ່າມີຄົນມາບອກເລກບໍ່? ບໍ່ ບໍ່ຮູ້ເລີຍ. ໂດຍ ມີແຕ່ຫຼັບ. ບັດນີ້ກໍບໍ່ປຽກຝົນແລ້ວເນາະ. ໂດຍ ບັດນີ້ບໍ່ປຽກຝົນແລ້ວບັດນີ້ ບໍ່ໄດ້ຢູ່ໃກ້ຂີ້ດິນແລ້ວ. ບໍ່ໄດ້ຢູ່ໃກ້ຂີ້ດິນ ບໍ່ຢ້ານແຫຼະ ງູງຽວແຂ້ວກະປອມຊິໄດ້ຂຶ້ນມາບັດນີ້. ໂອເຄ ມີແຕ່ໃຫ້ນ້ອງບຸດສະບາຂອບມຸກຂອບໃຈທາງຜູ້ໃຫຍ່ໃຈບຸນ ແລະ ທີ່ເພິ່ນຊ່ວຍເຫຼືອນ້ອງຈັນທະນາເນາະ ບໍ່ ນ້ອງບຸດສະບາ ຈັນທະນາ ບຸດສະບາຄືກັນ ມັນຄືກັນພີ່ນ້ອງ ມັນເອີ້ນຕ່າງ ມັນເອີ້ນແບບວ່າສຽງອັນດຽວກັນ. ໃຫ້ນ້ອງຈັນທະນາຂອບມຸກຂອບໃຈທາງຜູ້ໃຫຍ່ໃຈບຸນ ທີ່ເພິ່ນຊ່ວຍເຫຼືອທາງນ້ອງຈັນທະນາມາຕະຫຼອດ ບໍ່ວ່າຈະເປັນຫ້ອງນ້ຳ ຫຼືວ່າເປັນບ້ານ ເປັນວັດຖຸສິ່ງຂອງອະໄລຫຍັງຫຼາຍຕ່າງ ແນວຢູ່ແນວກິນຫັ້ນແຫຼະພີ່ນ້ອງເອີຍ ຈົນມາເຖິງທຸກວັນນີ້ ໃຫ້ນ້ອງຈັນທະນາ ຊີວິດຕອນນີ້ກໍໄດ້ດີຂຶ້ນແລ້ວພີ່ນ້ອງເອີຍ ກໍຂໍໃຫ້ນ້ອງຈັນທະນາຂອບມຸກຂອບໃຈເດີພີ່ນ້ອງ. ເອົາ ຂອບມຸກຂອບໃຈ ຂອບມຸກຂອບໃຈ ຂອບບຸນຂອບຄຸນ ຂອບບຸນຂອບຄຸນ ທາງຜູ້ໃຫຍ່ ທາງຜູ້ໃຫຍ່ໃຈບຸນ ທຸກໆຄົນ ທຸກໆຄົນ ທີ່ຊ່ວຍເຫຼືອ ທີ່ຊ່ວຍເຫຼືອຫຼານມາໂດຍຕະຫຼອດ ຈົ ຈົນມາຮອດມື້ນີ້ ຈົນມາຮອດມື້ນີ້ ຂໍໃຫ້ຜູ້ໃຫຍ່ໃຈບຸນ ຂໍໃຫ້ຜູ້ໃຫຍ່ໃຈບຸນ ທັງພະອາຈານ ທັງພະອາຈານໄພທູນ ແລ້ວກະ ພໍ່ບຸນທົງ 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 ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ເດີ ເດີ ສາທຸ ສາທຸ. ພີ່ນ້ອງເອີຍ ໂອເຄ ພີ່ນ້ອງ ຄລິບນີ້ກໍຊິຈົບຄລິບໄວ້ພຽງເທົ່ານີ້ກ່ອນ ພີ່ນ້ອງ ພົບພໍ້ກັນໃໝ່ໃນຄລິບໜ້າເດີ ພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ໄປ ບາຍບາຍ ບາຍບາຍ.